ບໍ່ໄດ້ເອົາຂຶ້ນ. ສະບາຍດີພີ່ນ້ອງ ຕອນນີ້ຂັບລົດໜີອັນບັກຂາວພີ່ນ້ອງ ເຮັດຕິ່ງບ່າວລູກໄປນຳ. ລາວກຳລັງຈະໄປໄໜຄະ? ຄືຍັງບໍ່ເຫັນລາວຢູ່ຊະ? ຖືໄປໂລດ. ຊິລົງວາດສອງອາຫຼານມື້ນີ້. ເອົ້າ ໃສ່ບາດເຮົາ. ຕາເວັນມັນຄືຂຶ້ນຢູ່ພຸ້ນເນາະ. ສວຍແລ້ວ. ຕາເວັນຂຶ້ນຢູ່ພຸ້ນໄດ໋ພີ່ນ້ອງ. ປົກກະຕິມັນຈະຂຶ້ນເຊິ່ງນີ້ເນາະ ມັນຂຶ້ນເຊິ່ງພຸ້ນ ແລ້ວມັນກໍມາຕົກເຊິ່ງ ພໍດີເຊິ່ງທາງເລີຍ. ໄປແຕ່ງຫົວໜ້າຊັບໄປໝົດ. ແມ່ຊອນວ່າຈັ່ງໃດເນາະ ອີແມ່ຊອນນີ້ເນາະ. ນາງ ຈະສ້າງເດຕາຫຼອດແທ້ເດ້. ນ້ອງພໍ່ບ້ານເຮົາໄປໃສເນາະ? ໄປງານພະທາດບໍ? ອາກາດຍາມເຊົ້າພີ່ນ້ອງເອີຍ ອາກາດກະຊິເຢັນໆແດ່ມື້ນີ້. ບໍ່ດີ ແຕ່ກັບບ້ານນີ້ບໍ່ສວຍຄືບ້ານເຮົານະ. ຕອນນີ້ຫາກໍ 6 ໂມງ 42 ຍາຍມາຮອດ 7 ໂມງຊະ. ຊອຍມະນາພາຢູ່ໃສເນາະ? ເດ້ ນາຍກະລົງເລີຍນະ ຂີ່ລົດນາລົງ. ຫັ້ນຄວາມຢ້ານບໍ່ທັນຫັ້ນນະ. ບໍ່ແມ່ນດອກຕິຄົນແລກ. ໂອ້ຍ ເດັກນ້ອຍຄືຫຼິ້ນວ່າວແຕ່ເດິກແຕ່ເຊົ້າແທ້. ຍາຍ ບໍ່ໄດ້ມີເກີບເລີຍເດ້. ຖ່າຍຢູ່ນີ້ແຫຼະ ນີ້ ຍາຍນີ້ກໍກະລົງມານີ້. ເຂົາເຈົ້າສວຍເນາະ. ເຂົາເຈົ້າກໍສວຍຄືກັນກັບບ້ານເຮົາເນາະ. ຈັກໂມງ? 6 ໂມງ 40 ກວ່າ 6 ໂມງ 40 ກວ່ານາທີ. ເຮີ້ຍ ແຕ່ເກົ່າຄືສວຍແທ້ ແຕ່ເກົ່າຄືເຊົ້າແທ້ວະ. ແມ່ເຂົາເຈົ້າໄປແຕ່ງຢູ່ພຸ້ນ. ນີ້ ຍາຍລົງມາສອງຄົນ. ລົງມາແລ້ວກໍມານັ່ງລໍຄ່ະພີ່ນ້ອງ ແຕ່ງຜ້າຂາວຮັກແລ້ວ. ເອົາຄົນແລກບໍ? ລົງມາກ່ອນໝູ່ ແມ່ຈັງຫັນກໍຫາກໍລົງມາ. ຮັກຜ້າຂາວນະ ມີແຕ່ຂີ້ດິນນີ້ຍາຍ. ສອງ ສີ່ ຫ້າ ຫົກ ເຈັດຄົນ. ມື້ນີ້ເຮົາມາໃສ່ບາດຢູ່ວັດບ້ານໜອງແຕ້ເດີພີ່ນ້ອງ ວັດບ້ານແມ່ຊອຍ. ຮະ? ບ້ານໃຫຍ່ ກູໄດ້ຍິນສຽງປະກາດ ປະກາດລົງໃສ່ບາດ ລົງໃສ່ປະກາດ ລົງໃສ່ບາດ. ຈະປະກາດຫຍັງກໍບໍ່ຮູ້ກັນແຫຼະ. ໄດ້ຍິນເນາະ. ບໍ່ໄດ້ຍິນ. ໃສ່ກໍໃສ່ ໃສ່ກໍມາໃສ່ວັດນີ້ແຫຼະ. ກັບໄປກໍກັບບໍ່ໄດ້ແລ້ວເນາະ ເຮົາມານີ້ ຍາຍຊໍວັນນະພາລາຍກໍຍັງບໍ່ເຫັນລົງມາຢູ່. ເອົາມາດູຟາງນະ ສອງຂາ ສາຍພັນ ຊື້ຕູ້ເຍອະ ສືບບໍ່? ດຽວພີ່ນ້ອງຫາສືບກ່ອນ ຊິວ່າບ້ານເຮົາມີຍາພໍ່ບໍ່? ສືບນຳໃຜປະນີ້? ອັນຄວາມຢ້ານບໍ່ທັນນະ ລົງມາກ່ອນໝູ່. ຍາຍຊອນວັນນະພາໄລກໍຍັງບໍ່ລົງມາຢູ່ພີ່ນ້ອງ ເພິ່ນຄືລົງສວຍແທ້ເນາະ. ຄິດວ່າບ້ານເຮົາ 7 ໂມງແລ້ວ ບ້ານນີ້ກໍຍັງສວຍຄືກັນ. ຖ້າພໍເທນມັນລົງມາກໍມັກຊິສວຍກວ່າທີ່ລົງມາ. ນັ່ງລໍໃສ່ບາດພີ່ນ້ອງເອີຍ ຕອນນີ້ຫາກະມາປະມານ 10 ຄົນ ສະເພາະບ້ານອັນນີ້ດອກ ແມ່ນບ້ານເຮົາ ມາປະມານ 10 ຄົນເນາະ. ນີ້ກໍທຳບຸນໃສ່ບາດວັນພະໃຫຍ່ນະຄະ ເດືອນ 1 ເນາະ. ມື້ອື່ນນີ້ກະແຫ່ ນີ້ປະກາດແລ້ວ ນີ້ແຕ່ລູກໃພ້ນາງ ນາງບໍ່ລົງມາບໍ່ເນາະ? ຍາດພີ່ນ້ອງເຮົາເນາະ ນີ້ກະເປັນວັດຫີນເນາະ ເຫັນແຕ່ລູກໃພ້ນາງລົງມານີ້ ນາງຍັງລົງມາບໍ່? ເນາະ ອັນນີ້ກະ ຂໍເຊີນເຊີນ ບໍ່ ອີແມ່ເດ້ຊະ ບັນດາເອື້ອຍນ້ອງລູກຫຼານແຕ່ລະລູກແຕ່ລະ ມາແຕ່ເທິງຫັ້ນໃດ ເນາະ ໂອ້ຍ ຍັງແຕ່ງໜ້າຢູ່ ໄປແຕ່ງຢູ່ຫັ້ນແຫຼະ ຂໍຫຼານຊະກ່ອນເດີພີ່ນ້ອງ ແຕ່ງໜ້າ ເພື່ອໄປຊິແຕ່ງແລ້ວ. ໂອ້ ຄືຈະວ່າບໍ່ໄດ້ສາບຫຍັງຫຼາຍເນາະ. ບໍ່ໄດ້ສາບຫຍັງຫຼາຍ ເບິ່ງວ່າຄືແຕ່ງໂດນແຕ່ງເຫິງແທ້. ກຳລັງມາໃສ່ບາດກັນ ວັດວາອາຮາມບ້ານເຮົາເນາະ ຖ້າເບິ່ງຕອນໃສ່ບາດແລ້ວກັນເດີພີ່ນ້ອງ ແລ້ວຖ້າເບິ່ງຕອນອີແມ່ມາ. ລ່າສຸດອີແມ່ຂ້ອຍລົງມາແລ້ວພີ່ນ້ອງ. ອີແມ່ຄືບໍ່ໃສ່ສິ້ນບໍ? ບໍ່ໄດ້ໃສ່. ອີແມ່ບໍ່ມີສິ້ນ. ພີ່ນ້ອງ ອີແມ່ບໍ່ໄດ້ໃສ່ສິ້ນ ໃສ່ອັນກັບຫຍັງ ຊ່ວງອັນນີ້ມາ. ໂອ້ຍ ເສື້ອໜ້າຈະໃສ່ເສື້ອຂາວ ອີແມ່. ເສື້ອຂາວກໍມີນະ ເສື້ອຂາວແມ່ກໍມີຫຼາຍໂຕຢູ່. ມື້ນີ້ແມ່ແຕ່ງໂຕຜ່ານບໍ່ພີ່ນ້ອງ? ຖາມລູກສະໃພ້ວ່າເພິ່ນຄືຍັງບໍ່ທັນລົງມາ ເພິ່ນແຕ່ງໜ້າຢູ່ວ່າຊັ້ນ. ອັນນີ້ລູກສະໃພ້ມື້ນີ້ ຄິດວ່າເຂົາຊິໃສ່ແຕ່ເຊົ້າ ແມ່ລູກລົງມາກ່ອນໝູ່ ມາກາຕິງຕັ້ງແຕ່ 6 ໂມງ 40. ນີ້ກໍມາໃສ່ບາດຢູ່ບ້ານອີແມ່ສອນເດີພີ່ນ້ອງເດີ. ສະໄຕແຕ່ງຕົວຂອງນາງວັນນີ້ ນີ້ ໃຫ້ພວກເຂົາ ຄົນລົງມາໃສ່ບາດກໍບໍ່ຫຼາຍປານໃດເນາະພີ່ນ້ອງເນາະ. ອັນລົງມາສີ່ຄົນເນາະ ບ້ານສີຂຽວກໍໄດ້ມີອາຕິງ ອາວ ສອງອາວ ແລ້ວກໍສາວເອື້ອຍ ລົງມາທຳບຸນໃສ່ບາດມື້ນີ້ນະຄະ. ມື້ນີ້ກໍເປັນວັນສິນໃຫຍ່ເນາະ ເດືອນ 1 ເນາະພີ່ນ້ອງເນາະ ວັນພະໃຫຍ່ເດືອນ 1 ເດືອນອ້າຍ ບາງຄົນກໍເອີ້ນເດືອນອ້າຍ. ບ້ານເຮົາເອີ້ນເດືອນຈຽງ ເດືອນຍີ່ ເດືອນຈຽງ ບ້ານເຮົາເອີ້ນເນາະ. ເຄື່ອງໃສ່ບາດແມ່ຕອນນີ້ ເຄື່ອງໃສ່ບາດອີແມ່ພີ່ນ້ອງ. ຢ່າບອກເດີ ບໍ່ໄດ້ຊື້ເອົາອັນ ບໍ່ໄດ້ຊື້ ຂອງໃສ່ບາດເພິ່ນບໍ່ໄດ້ຊື້ຄ່ະ. ອັນນັ້ນກໍຊິເປັນແມ່ບ່າວດາວເດີພີ່ນ້ອງເດີ ນ້ອງມາໃສ່ບາດຢູ່ພີ້ຄືກັນ. ນີ້ເອົາຫ້ອງໜຶ່ງ ກໍບໍ່ໄດ້ຕຽມເຜື່ອຊ້ຳເນາະ. ໃສ່ບາດພີ່ນ້ອງ ຊິລະລາຍນີ້ຕົວະ ກໍຄືຕົວະເນາະ. ຍາມເຊົ້າພັດຊິໜາວໆ ຍາມພັດສວຍມາພັດແດດ. ອີ່ຫຍັງ ອີ່ຫຍັງແມ່? ຝົນຕົກ ຝົນຕົກຢູ່ໃສ? ຄືນນີ້ຝົນຕົກ ຊັ້ນບໍ? ຝົນຕົກສະຕິ. ເບິ່ງທາງຫຼັງນະ 15 ເບິ່ງທາງໜ້າ ເບິ່ງທາງໜ້າ 80 80 ທາງໜ້ານັ້ນ. ເຫັນວ່ານາງເປັນຂອງແປກນະ ເຂົາກໍເລີຍແຊວ. ອ່ະ ກໍຂຶ້ນໃສ່ເຂົ້າບູຊາກ່ອນ ເຂົ້າບູຊາໄປໃສ່ຂຶ້ນບໍ່? ເດ້ ກຸ່ມ ເຂົາເຈົ້າຕັ້ງໄປໃສ່ ບໍ່ ເຂົ້າບູຊາໄປໃສ່ ເຂົາເຈົ້າບໍ່ໄດ້ຍໍຄືບ້ານເຮົາເນາະ. ຍໍບໍ່? ເອົາ ຖ້າໄປໃສ່ບາດ ຈັ່ງໃສ່ບາດດຽວເຮົາ. ເຂົ້າສູ່ພິທີແລ້ວພີ່ນ້ອງ. ອ່ະ ເນາະ ອັນນີ້ກໍມາຕໍ່ຍອດ ນຳຊົມຊົງ ມາຕໍ່ຍອດ ມື້ນີ້ບໍ່ໄດ້ຕໍ່ຍອດຊ້ຳ ເອົາມາ ຕົວຕໍ່ຍອດ ຕໍ່ຍອດ ນຳຊົມຊົງຕໍ່ຍອດ. ແມ່ຂ້ອຍໃສ່ບາດພີ່ນ້ອງເອີຍ ມື້ນີ້ ເວລາໃສ່ບາດແລ້ວພີ່ນ້ອງ. ແມ່ສອນເປີດບາດ ອີແມ່ ອີແມ່ສອນໄປເປີດບາດເອງເລີຍ. ຊະຍະມັງຄະລານິ ມາຣາຕິເລກະມະພິໂຍສິຕະສາພະລາຕິງ ໂກລັມປະນາລະມະກາມະ ທາ ໄປໃສ່ບາດກ່ອນພີ່ນ້ອງ ບັດນີ້ເນາະ ມາທຳບຸນໃສ່ບາດນຳກັນເດີພີ່ນ້ອງເດີ ງານວັນສິນໃຫຍ່ເນາະ ຢູ່ບ້ານໜອງແຕ້ ບ້ານອີແມ່ສອນ. ພະວັນຕຸເຕ ຊະຍະມັງຄະລານິ ນາສາ ພະວັນຕຸເຕ ຊະຍະມັງຄະລານິ ອຸເກຕະຄັກຂະມະຕິຫັດຖາສຸທາລຸນນັນຕັງ ທາວັນຕິໂຍສະນະປະທັງ ຄຸລິມາລະວັນຕັງ ອິຕິປິສັງຄະຕະມະໂນ ທິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ກັດຕະວານະກັດຖາ ມຸທະລັງ ອິວະ ກາພິນິຍາ ຈິນຈາຍະ ທຸດທາວະຈະນັງ ສະຍະກາຍະມັດເສ ຈັນເດນະໂສມາວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ສັດຈັງວິຫາຍະມະຕິສັດຈະກະວາທະເກຕຸງ ວາທາພິໂຣພິຕະມະນັງ ອະຕິອັນຕະພູຕັງ ປັນຍາປະທີປະສາລິໂຕ ສິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ນັນໂທປະນັນທາໂພສະກັງ ວິພຸທັງ ມະເຫທິງ ບໍ່ມີໃຜຈົກອອກເລີຍບໍ່ບັດນີ້? ແມ່ ມັນລົ້ນບາດລະແມ່ ມັນລົ້ນບາດແລ້ວ. ປະເທສາວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ທຸ ລົ້ນບາດແລ້ວພີ່ນ້ອງ. ໂກສະເກນະສຸທາຕະຫາຕັງ ພົມມັງວິສຸດທິສຸດທິ ວິທິປະກາພິທານັງ ຍານາຄະເທນາວິທິນາ ສິຕະວາ ຈົນລົ້ນບາດພີ່ນ້ອງ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ເອຕາປິ ຂໍອະນຸຍາດມາໃສ່ບາດກັນເດີພີ່ນ້ອງເດີ ມາໃສ່ບາດນຳກັນ ທຳບຸນນຳກັນເດີພີ່ນ້ອງ ສາທຸບຸນກັບທຸກໆທ່ານນະຄະ. ສຸຂັງອະທິກຳມະຍານະໂລ ສັບພັນຍູ ມະຫາກະລຸນນິໂກນາໂຖ ຫິຕາຍະ ສັບພາ